ກາບທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກາຍນ້ອງລີອີກແລ້ວ. ມື້ນີ້ກະບໍ່ມີຫຍັງຫຼາຍເນາະ, ມື້ນີ້ກະຊິມາເຮັດອັນຄລິບກ່ຽວກັບການເຕີມເງິນໂທລະສັບເນາະ, ແບບວ່າເຕີມເຂົ້າໄປແລ້ວເງິນເຮ່ຍ ເງິນເຮ່ຍ ເງິນບໍ່ມີເນາະ. ຈັກເປັນຈັ່ງໃດ ບ່າວກາຍນີ້ເປັນຊິມຂອງລາເກົ້າເນາະ, ແບບວ່າເຕີມເຂົ້າໄປນີ້ມັນຊິຫັກ ຫັກໄປເລີຍ ເພາະວ່າມັນມີແບບວ່າ ບ່າວກາຍໄປສະໝັກຢູທູບເປັນລາຍວັນ ແບບວ່າມື້ລະ 3000 ກີບຫັ້ນນະ, ມັນລະຊິຫັກເປັນມື້ລະ 3000 3000 3000 ໄປເນາະ. ບັດນີ້ຫາບໍ່ມີ ບໍ່ຮູ້ວ່າຊິຍົກເລີກແບບໃດ. ບັດນີ້ ບັດນີ້ລະມາສັງເກດເຫັນວ່າມັນມີຂໍ້ຄວາມປຶບຂຶ້ນ ເງິນໃນບັນຊີມີຢູ່ປະມານ 10 ພັນ ເພາະວ່າມັນຊິຫັກ ຫັກໄປຈົນເບິດເລີຍ ຫັກໄປຕະຫຼອດເນາະ. ລະບໍ່ຮູ້ເນາະ ລືມ ມາຄິດພໍ້ວ່າ ເຄີຍສະໝັກໄປເນາະ. ບັດນີ້ບໍ່ຢາກຍົກເລີກ ຍົກເລີກບໍ່ເປັນເນາະ. ເຂົ້າໄປໃນແອັບສີເຫຼືອງກະ ລາວແອັບກະຍົກເລີກບໍ່ໄດ້ເນາະ. ແລະມີວິທີຍົກເລີກເນາະ ແບບວ່າບໍ່ໃຫ້ມັນຫັກເງິນເຮົາເນາະ. ດຽວບ່າວກາຍຊິພາໄປເບິ່ງເລີຍເນາະ. ມາຮັບຊົມຕໍ່ກັນເລີຍເນາະ. ອັນນີ້ກະບ່າວກາຍຊິມາເຂົ້າລາວແອັບ ແອັບເຫຼືອງນີ້ແຫຼະ ທີ່ບ່າວກາຍສະໝັກ ໃຊ້ສະໝັກເປັນເນັດລາຍເດືອນ ຫຼືວ່າສະໝັກໂຕເຈົ້າບັນຫານີ້ແຫຼະ ແພັກເກດເສີມທີ່ວ່າຢູທູບເປັນລາຍວັນມື້ລະ 3000 ກີບເນາະ. ອັນນີ້ມັນ ເພິ່ນຊິຕໍ່ອັດຕະໂນມັດເນາະ ແບບວ່າເຮົາບໍ່ໄດ້ເຮັດຫຍັງ ເຮົາສະໝັກເທື່ອດຽວແລ້ວແລ້ວເບິດເລີຍເນາະ. ແບບວ່າຫັກເງິນເຮົາມື້ລະ 3000 3000 ຖ້າເຮົາເຕີມເງິນເຂົ້າໄປແລ້ວມັນຊິຫັກປຶບໄປເລີຍເນາະ. ທີ່ວ່າຊິມເປັນຫຍັງຄືກິນເງິນແທ້ເນາະ, ບັດວ່າບາງທີອາດຊິຫຼົງໄປສະໝັກໄປເນາະ ແບບບໍ່ຮູ້ໂຕກໍໄດ້ເນາະ. ອັນນີ້ຊິມາແພັກເກດເສີມເນາະ, ນີ້ແຫຼະ ໂຕແດງໆນີ້ແຫຼະ ໂຕແດງໆເນາະ ນີ້ນະ YT1 ນີ້ກົດເຂົ້າໄປເບິ່ງໄດ້ເນາະ YT1 ລາຄາກໍ 3000 ກີບ ແພັກເກດເດລຕ້າສູນ ວິທີລົງທະບຽນເນາະ, ກົດປຶ້ງເຂົ້າໄປກໍຖືວ່າລົງໄດ້ລົງເລີຍເນາະ, ມີສົ່ງຂໍ້ຄວາມມາເລີຍ ເພາະວ່າເປັນຫຍັງຄືລົງ ຈັ່ງສະໝັກ. ບ່າວກາຍກໍບໍ່ຮູ້ເນາະວ່າເພິ່ນຊິຕໍ່ອັດຕະໂນມັດໃຫ້ເລີຍ ເພາະວ່າເນັດຊ້າເນາະ, ຢູທູບຕິດໆຂັດໆ ກໍເລີຍສະໝັກເນາະ. ແພັກເກດນີ້ ແພັກເກດໄລຍະຍາວໂຕນີ້ ອັນນີ້ບໍ່ກ່ຽວເນາະ, ອັນນີ້ສະໝັກລາຍເດືອນບໍ່ລາຍເດືອນກໍຢູ່ໃນນີ້ເດີ. ແນວແພັກເກດກໍມີຫຼາຍເນາະ ເພາະວ່າລາວແອັບ ຢູ່ໃນແອັບໂຕນີ້ກໍສະໝັກໄດ້. ນີ້ເບີຂອງລາເກົ້າເນາະ, ບ່າວກາຍກໍໃຊ້ແພັກເກດໂຕນີ້ແຫຼະ ກໍດີຢູ່ເນາະ. ເບິ່ງໄປເລື້ອຍໆ. ແລ້ວເຮົາຊິໄປຍົກເລີກລະ ຍົກເລີກໃນຂໍ້ຄວາມ ອັນໂຕນີ້ແຫຼະເປັນໂຕທີ່ບ່ອນເຂົ້າໄປສະໝັກ ໂຕທີ່ມັນເຮັດໃຫ້ມັນກິນເງິນ ແລະຫັກເງິນບໍ່ຮູ້ສາເຫດ. ໂຕທີ່ຍົກເລີກແທ້ໆ ມັນຢູ່ໃນຂໍ້ຄວາມເດີເພື່ອນ. ດຽວ ອາດຊິຊ້າໜ້ອຍໜຶ່ງເນາະ. ຄັນບໍ່ເຂົ້າໃຈກະພິມເຂົ້າມາສອບຖາມໄດ້. ດຽວນີ້ກະກຳລັງອອກຈາກແອັບໂຕນີ້ກ່ອນເນາະ. ອັນນີ້ຄືເຂົ້າມາໃຫ້ເບິ່ງວ່າສາເຫດໂຕໃດໂຕທີ່ເຮັດໃຫ້ກິນເງິນ ເຕີມເງິນເຂົ້າໄປມີແຕ່ຫັກ ຫັກ ຫັກເນາະ. ນີ້ຢູ່ໃນຂໍ້ຄວາມນີ້ ເຫັນບໍ່ ໃນຂໍ້ຄວາມເນາະ ເນາະ ເດ້ ອັນນີ້ແມ່ນໄດ້ຍົກເລີກໄປແລ້ວເນາະ ແຕ່ວ່າເອົາມາໃຫ້ເບິ່ງໂຕນີ້ເນາະ ແພັກເກດ YT1 ໝົດອາຍຸແລ້ວ ເພິ່ນວ່າ ກະລຸນາເຕີມເງິນເພື່ອສືບຕໍ່ແພັກເກດນີ້ 3000 ກີບຕໍ່ມື້. ຍົກເລີກໃຫ້ພິມໂຕນີ້ແຫຼະ YT off ເນາະ ສົ່ງໄປທີ່ 208 ເພີ່ມເຕີມໂທຟຣີ ຂໍຂອບໃຈ. ອັນນີ້ເອີ້ນວ່າໄດ້ຍົກເລີກໄປແລ້ວເນາະ, ແຕ່ວ່າພິມແລ້ວກໍສົ່ງໄປເລີຍ. ສົ່ງຂໍ້ຄວາມກັບໄປວ່າ YT ອອບນີ້ສົ່ງໄປ ມັນຂໍ້ຄວາມມາບອກວ່າ ທ່ານໄດ້ຍົກເລີກແພັກເກດໄວ້ທີໜຶ່ງຮຽບຮ້ອຍແລ້ວເນາະ ເພິ່ນເວົ້າ. ນີ້ກໍອອກມາເນາະ. ຫຼັງຈາກເຮົາພິມສົ່ງໄປແລ້ວກະ ເພິ່ນກໍຊິມີຂໍ້ຄວາມມາບອກເລີຍເນາະ ນີ້ ອັນໂຕນີ້ລະ ເພິ່ນຊິຕໍ່ອາຍຸໃຫ້ເຮົາແບບອັດຕະໂນມັດເລີຍເນາະ ແບບວ່າເຮົາບໍ່ຕ້ອງເຮັດຫຍັງເລີຍ ເຕີມເງິນເຂົ້າໄປມີແຕ່ຫັກ ຫັກ ຫັກ ຫັກຢ່າງດຽວເນາະ. ທີ່ວ່າພໍ່ແມ່ພີ່ນ້ອງໝູ່ເພື່ອນເຕີມເຂົ້າໄປແລ້ວບໍ່ຮູ້ຈັກວ່າມັນເປັນຫຍັງ ມັນຄືເບິດເງິນໄວແທ້ເນາະ.